ໃຫ້ມິນາຊັງ ຄົນນິຈິວາ ກັບມາອີກຄັ້ງເນາະ. ກ່ອນໜ້ານີ້ຫ່າງຫາຍໄປດົນເນາະ ເນື່ອງຈາກວ່າບໍ່ມີເວລາຖ່າຍຄອນເທັນ ຫຼືວ່າຕັດຄລິບລົງເນາະ. ມື້ນີ້ມີເວລາກະກັບມາແລ້ວເນາະ ມາເຮັດຄອນເທັນອັນບັອກຊິງນັ້ນເອງ. ເຊິ່ງຫຼາຍໆຄົນທີ່ຕິດຕາມມາໄລຍະໜຶ່ງເນາະ ກໍໜ້າຈະຮູ້ແລ້ວວ່າເຮົາເປັນແຟນນາຣູໂຕະ ແລ້ວກະທີ່ສຳຄັນເປັນເມນນ້ອງຮາລຸໂນະ ຊາກຸຣະນັ້ນເອງ. ອອກໂຕແຮງໄປປະ? ໃນທີ່ສຸດເຮົາກໍໄດ້ດອຍນ້ອງຊາກຸຣະມາໃນຄອບຄອງເນາະ. ຫຼັງຈາກທີ່ຕາມຫາມາດົນເນາະ ໄປເຈີຢູ່ຮ້ານທອຍໂທເປຍປະ ເປັນເພຈຂາຍຂອງຫຼິ້ນໃນເຟສບຸກ ເຊິ່ງທາງຮ້ານເອົາມາລົງເປັນລາຄາພິເສດເວີຍ. ແພັກຄູ່ໄດ້ມາໃນລາຄາ 1,100 ເນາະ 1,100 ໄດ້ສອງໂຕເລີຍນະ. ເຊິ່ງປົກກະຕິໂຕດຽວພຽວໆເນີ້ຍ ມັນກະປາໄປພັນປາຍ ພັນກວ່າບາດແລ້ວເນາະ. ແຕ່ວ່າທາງຮ້ານຈັດໂປແບບສຸດຄຸ້ມ ໂຄດຄຸ້ມເລີຍ ຄືບໍ່ຈັດຄືພາດມາກ ກະເລີຍຈັດນ້ອງຮາລຸໂນະ ຊາກຸຣະມາເນາະ ແລ້ວກະອີກໂຕໜຶ່ງເປັນນ້ອງຢູກິຈາກ SAO. ດຽວໄວ້ມີໂອກາດກະຈະມາຣີວິວນ້ອງຢູກິໃຫ້ເບິ່ງອີກທີໜຶ່ງເນາະ. ມື້ນີ້ເຮົາມາໂຟກັສກັນທີ່ເມນຂອງເຮົານັ້ນເອງຄັບ. ກະຄືຖ້າຈະໃຫ້ສະຫຼຸບສັ້ນໆວ່າເປັນຫຍັງຄືເປັນເມນຂອງຊາກຸຣະເນາະ. ຖ້າຄົນທີ່ແບບຢູ່ໃນດ້ອມນາຣູໂຕະກໍໜ້າຈະຮູ້ວ່າມີຄົນບໍ່ມັກ ຫຼືວ່າແອນตี้ນ້ອງຂ້ອນຂ້າງຫຼາຍເນາະ. ແຕ່ວ່າອັນນີ້ເປັນໜຶ່ງໃນຄົນທີ່ເປັນເມນນ້ອງຊາກຸຣະເນາະ. ເຊິ່ງກໍມີອີກຫຼາຍຄົນໃດທີ່ແບບຢູ່ໃນດ້ອມນ້ອງຊາກຸຣະເນາະ ກໍຮູ້ສຶກວ່າຍັງມີຄົນອີກກຸ່ມໜຶ່ງທີ່ແບບຍັງຄົງເມນນ້ອງເນາະ ທັງໆທີ່ແບບກະແສຂອງແອນตี้ຫັ້ນນະຂ້ອນຂ້າງຫຼາຍ. ສ່ວນຕົວທີ່ມັກນ້ອງກໍເພາະວ່ານ້ອງເປັນຄົນທີ່ແບບມາຈາກສູນອີ່ຫຼີເລີຍ ແບບບໍ່ໄດ້ມີສາຍເລືອດ ຫຼືວ່ານ້ອງບໍ່ໄດ້ມາຈາກແບບຕະກູນໃນຕຳນານຄືກັບຕົວລະຄອນອື່ນໆໃນເລື່ອງ. ກໍຄືຈາກຄົນທີ່ອ່ອນແອເນາະ ນ້ອງໄດ້ເປັນລູກສິດຂອງຊຶນາເດະເນາະ ໜຶ່ງໃນສາມນິນຈາ ແລ້ວກະທີ່ສຳຄັນນ້ອງຍັງຊ່ວຍລົ້ມແສງອຸສາໄດ້ຄົນໜຶ່ງເນາະ ກໍຄືຊ່ວງທີ່ງັດກັບຊາໂຊລິນັ້ນເອງເນາະ ກັບຢາໂຈນ. ແລ້ວກະອີກໜຶ່ງຊີນເນາະ ທີ່ຮູ້ສຶກວ່າເປັນໄຮໄລຂອງນ້ອງຊາກຸຣະນັ້ນ ກໍຄືໃນເວີຊັນມັງງະ ນ້ອງຕ່ອຍຄາງຸຍະຈົນເຂົາຫັກເວີຍ. ດຽວເຮົາມາແກະເບິ່ງທາງໃນກັນຕື່ມນະວ່າ ດອຍຮາລຸໂນະ ຊາກຸຣະ ຈະມີລູກຫຼິ້ນ ຫຼືວ່າຈະມີພາດອີ່ຫຍັງທີ່ໜ້າສົນໃຈບໍ່ເນາະ. ດຽວມາເລີ່ມກັນທີ່ໂຕກ່ອງກັນເລີຍເນາະ. ໂຕກ່ອງກະຈະເປັນປະມານເນັ້ນລອຍໆປົກກະຕິເລີຍເນາະ ຈະມີຊື່ເລື່ອງເນາະຢູ່ທາງເທິງມຸມຊ້າຍ ແລ້ວກະໂລໂກ້ກູສະມາຍຄອມພານີ ຕາມດ້ວຍລະຫັດຂອງດອຍເນາະ ແລ້ວກະຊື່ຕົວລະຄອນເນາະ ຮາລຸໂນະ ຊາກຸຣະ. ເບິ່ງດີເທວໜ້ານ້ອງຊິຄິວມາກ. ດ້ານຂ້າງກະຈະເປັນແອັກຊັນຂອງນ້ອງເນາະ ທ່າແລ່ນນິນຈາໃນຕຳນານ. ຈະມີໜ້າມາໃຫ້ປ່ຽນສອງໜ້າເນາະ ເປັນໜ້າພ້ອມຕ່ອຍເນາະ ກັບໜ້າຄາວາອີ. ອໍ ມີທັນຄາຊິຍຸມາໃຫ້ນຳຫວາ ບໍ່ແນ່ໃຈວ່າຈະເປັນອາຄຣິລິກ ຫຼືວ່າເປັນຮູບກະດາດທຳມະດາ. ຮູ້ສຶກວ່າໂທນສີກ່ອງອອກແບບມາໄດ້ສວຍດີນະ ແບບເປັນສົ້ມຊົມພູວ່າຊັ້ນ ເປັນສີບົວເຂັ້ມເນາະ ຕັດກັບບົວອ່ອນທີ່ເປັນໂທນສີຂອງຊາກຸຣະເນາະ. ມາ ດຽວໄປແກະເບິ່ງທາງໃນນຳກັນ. ຂໍອະນຸຍາດແກະຈາກດ້ານລຸ່ມເຊັ່ນເຄີຍນະ. ຊຶບ ອາດຈະມີແບບຂຽນ FYI ບອກນິດໆນະວ່າຈະມີພາດເສີມເພີ່ມຕື່ມເນາະ ຢູ່ທາງຫຼັງຂອງກ່ອງນີ້ເນາະ. ເປີດມາທຳອິດກໍຈະເຫັນເປັນຄູ່ມືເນາະ. ຈຶບ ດຽວມາເບິ່ງທາງໃນ. ຖັດມາເນາະ ກໍຈະເປັນຕົວຂອງດອຍເນາະ ພາດໜ້າ ແລ້ວກໍພາດເສີມຕ່າງໆ ມາພ້ອມກັບຖານຕັ້ງເນາະ. ດີເທວກ່ອງດີມາກ ເປັນແບບລາຍສັນຍະລັກໃບໄມ້ຂອງໂຄໂນຮະຢູ່ທາງໃນກ່ອງອະ. ອໍ ອອກມາໄດ້ນຳ ຄ້າຍໆອັນແບັກກຣາວຂອງຊິໂນບຸອະ ເປັນແບບແບັກກຣາວສີບົວພາສເທວອະ ແລ້ວກະມີສັນຍະລັກທີ່ຄານາຜາກໂຄໂນຮະເນາະ ແລ້ວກະຊຶບ ອຸ້ຍ ຄິວມາກ. ດ້ານຫຼັງຈະມີແບບເປັນທັນຄາຊິຍຸເນາະ ເປັນສັດອັນເຊີນຂອງຊຶນາເດະເນາະ ເຊິ່ງຊາກຸຣະໄດ້ຮັບສືບທອດມາເນາະ. ຄິວມາກ. ອໍ ຈະເປັນແບບແຜ່ນແຂງໆອະ ດຽວແກະອອກມາກ່ອນ. ຊຶບ ຕິດສະກອດ. ໂອ້ຍ ສວຍມາກ. ເປັນແບບແຜ່ນ ບໍ່ແມ່ນແຜ່ນອາຄຣິລິກຊິ ເປັນແຜ່ນເຈ້ຍແຂງໆອະ. ລາຍລະອຽດດີເທວດີເລີຍນະ. ແລ້ວກະອັນນີ້ຈະເປັນດ້ານຫຼັງ ໜ້າຈະເອົາໄປໜີບກັບຖານແບບເປັນແບັກກຣາວໃຫ້ຊາກຸຣະເນາະ ຄືຢູ່ໃນກ່ອງ. ມາຕໍ່ກັນທີ່ລຳດັບຖັດມາເນາະ ຄູ່ມື. ອີ່ຫຼີແບບຈະມີທີ່ໜີບເນາະ ທີ່ໜີບໂຕສະແຕນຄາຊິຍຸນີ້ກັບໂຕຖານເນາະ ເປັນແບັກກຣາວ. ວິທີຫຼິ້ນກະບໍ່ຄ່ອຍມີອີ່ຫຍັງຊັບຊ້ອນຫຼາຍເນາະ ເພາະວ່າແບບມີແຄ່ໃຊ້ໝັດຕ່ອຍເນາະ ໜ້າຈະມີແຄ່ແບບຕໍ່ແຂນຕໍ່ຂາຊື່ໆ. ທີ່ຈິງແບບແອບຢາກໃຫ້ມີແບບເອົາຟິດທີ່ເປັນແບບຊຸດໃນຊ່ວງສົງຄາມອະ ໜ້າຈະເທ່ດີ. ຖັດມາ ມາເບິ່ງກັນທີ່ຕົວດອຍກັນເນາະ, ກໍຈະມີພາດໜ້າມາໃຫ້ສອງໜ້າເນາະ, ແລ້ວກະມີແຂນ ມີຂາສອງອັນເນາະ, ແລ້ວກະຕາມດ້ວຍຖານຕັ້ງ. ຖານຕັ້ງຮູ້ສຶກວ່າແບບຈະມີສອງອັນນະ, ເປັນສະແຕນຂອງຄາຊູຍຸກັບຖານຕັ້ງຊາກຸຣະ. ອໍ ແລ້ວກະໃນເຊັດຖານຕັ້ງຈະມີແບບຈອຍຄໍເສີມມາໃຫ້ຕື່ມເນາະ, ສຳຮອງ. ທຳອິດຈະເປັນຖານຂອງທ່ານຄາຊູຍຸເນາະ. ຊຶບ ນີ້ ສວຍມາກ. ຖັດມາຈະເປັນຖານຕັ້ງຂອງດອຍເນາະ, ເປັນຖານປົກກະຕິສະແຕນດາດເລີຍເນາະ, ຖານສີ່ຫຼ່ຽມ. ຈອຍຄໍເສີມເນາະ, ມີຮູບແບບກູສະມາຍຍິ້ມຢູ່ນີ້, ຂອງແທ້ຕ້ອງມີໜ້າຍິ້ມແບບນີ້ນະ. ຖັດມາ ມາເບິ່ງກັນທີ່ຕົວດອຍກັນເນາະ. ຈຶບ ໂອ້ຍ ສວຍມາກ ໜ້າຄາວາອີເນ່ຍ. ຂໍອະນຸຍາດເລີ່ມຈາກຕົວດອຍເນາະ. ກໍຈະມີຫໍ່ມາຢ່າງນີ້ນະ, ຫໍ່ແໜ້ນໜາ ທັງບັບເບິ້ນ ທັງພລາສຕິກເລີຍ. ຊູ ຄິວມາກ. ກໍຄືຖ້າໃຜຫຼິ້ນຟິກເກີ ຫຼືວ່າພວກໂມເດວຂອງຄ້າຍກູສະມາຍ ບ່ອນໃດທີ່ມີພລາສຕິກຫໍ່ແບບເນີ້ຍ ກໍຄືຂໍ້ຕໍ່ບ່ອນນັ້ນສາມາດຖອດໄດ້ນັ້ນເອງເນາະ. ຄືບ່ອນນີ້ເຫັນບໍ່? ຊົງຜົມສາມາດຖອດໄດ້ ແລ້ວກະເອົາພລາສຕິກອອກ. ຊຶບ ພໍແກະພລາສຕິກອອກແລ້ວກໍຈະໄດ້ຟິນິດລຸກນ້ອງອອກມາປະມານນີ້ເນາະ, ຄິວມາກ. ລາຍລະອຽດແບບດີເລີຍນະ, ທັງແບບສີຜົມ ສີບົວພາສເທວແບບເນີ້ຍ, ແລ້ວກະພ້ອມທັງມີທີ່ຄາດໜ້າຜາກເນາະ ຢູ່ເທິງນີ້. ເບິ່ງເອຟເຟັກຄວາມພິ້ວຂອງກະໂປງຊິ ຄິວມາກ. ຄືເມນຊາກຸຣະຈະຕ້ອງມີອະ. ເບິ່ງລາຍລະອຽດຊິ ຖົງອຸປະກອນນິນຈາ ຈະຕີກັບແດດອະ ມາອີກແລ້ວ. ມາຕໍ່ກັນທີ່ພາດໜ້າເນາະ, ພາດໜ້າຂອງຊາກຸຣະຈະມີຢູ່ສອງໜ້າເນາະ, ຈະເປັນແບບໜ້າຄາວາອີກັບໜ້າທີ່ແບບພ້ອມຕ່ອຍເນາະ ຕອນທີ່ຖຽງກັບນາຣູໂຕະເນາະ. ພາດທີ່ເຫຼືອຈະເປັນພາດຍິບຍ່ອຍເນາະ, ເປັນພວກແບບແຂນ ແລ້ວກະພວກກຳປັ້ນສົກຕ່ອຍເນາະ, ແລ້ວກະມີຂາຢູ່ສອງຂາເນາະ. ກໍຈະມີພຽງແຕ່ປະມານສ່ຳນີ້ເນາະ ສຳລັບພາດທັງໝົດຂອງຮາລຸໂນະ ຊາກຸຣະເນາະ. ກະຖືວ່າເປັນດອຍທີ່ມີພາດໜ້ອຍເນາະ, ແບບບໍ່ຄ່ອຍມີພາດຫຼາຍ, ສ່ວນຫຼາຍກໍຈະເນັ້ນໄປທີ່ແບບພາດສົກຕ່ອຍເທົ່ານັ້ນເນາະ. ທີ່ມັກທີ່ສຸດກໍໜ້າຈະເປັນຊັມມອນນິງທ່ານຄາຊູຍຸເນາະ ທີ່ແບບເປັນເອຟເຟັກແບັກກຣາວໃຫ້ນ້ອງທາງຫຼັງ. ປະມານນີ້ສຳລັບການຣີວິວດອຍຮາລຸໂນະ ຊາກຸຣະນັ້ນເອງ. ສຳລັບຕົວດອຍກໍຖືວ່າມີຄວາມລະອຽດພໍສົມຄວນເລີຍນະ, ແຕ່ວ່າແອບເສຍດາຍນິດໜຶ່ງທີ່ແບບພາດເສີມອີ່ຫຍັງເນີ້ຍໜ້ອຍໄປນິດໜຶ່ງເນາະ, ແຕ່ໂດຍລວມກະໂອເຄເນາະ ເພາະວ່ານ້ອງໜ້າຮັກ ດ້ວຍຄວາມທີ່ເປັນເມນເນາະ ກໍເລີຍຍອມຮັບໄດ້ໃນສ່ວນນີ້. ຄວາມໜ້າຮັກໃຫ້ 100 ເລີຍ, ຖ້າໄດ້ຊາຊູເກະມາຢືນຂ້າງໆ ຄືຈະຄິວມາກເລີຍນະ. ດຽວຈະມາລອງປ່ຽນໜ້ານ້ອງຄ່າວໆໃຫ້ເບິ່ງເນາະ, ເອົາເປັນໜ້າຄາວາອີກ່ອນ. ຄິວມາກ. ຈຸບ ໜ້າຮັກມາກ. ແລ້ວກະໜ້າທີສອງເນາະ ຈະເປັນໜ້າແອງກີ້ແລ້ວເນາະ. ຕອນທີ່ແບບໂມໂຫນາຣູໂຕະເນາະ ແລ້ວສົກຕ່ອຍກັນ. ກໍຈະເປັນປະມານນີ້ເນາະ ສຳລັບການຣີວິວເນັນໂດລອຍ ຮາລຸໂນະ ຊາກຸຣະຂອງເຮົາ. ໄວ້ດຽວຈະເອົານ້ອງໄປໃສ່ພາດຕ່າງໆ ແລ້ວກະຖ່າຍແອັກຊັນຕ່າງໆຂອງນ້ອງໄວ້ໃຫ້ເບິ່ງເນາະວ່າ ພາບລວມຈະເປັນຈັ່ງໃດ. ບາຍບາຍ ໄວ້ເຈີກັນຄລິບໜ້າ.